ລຸງໄດ້ຍິນຂ່າວວ່າເຈົ້າມີໂລກບໍ່ຫຍັງປະຈຳໂຕນີ້? ໂອ້ຍ ໂລກນີ້ແຫຼະ ໄສ້ລົງຫຳນີ້ແຫຼະ ມັນເຮັດວຽກໜັກບໍ່ໄດ້. ໂອ້ ເລີຍຢູ່ບໍ່ເປັນ ໄປຍ່າງໄປໄກກໍບໍ່ໄດ້ ເຮັດວຽກໜັກກໍບໍ່ໄດ້. ມັນເຈັບບໍ່? ມັນເຈັບ. ໂອ້ ອັນເຮົາເຮັດໜັກແລ້ວມັນເຈັບ. ມັນເຈັບ ມັນປວດ ມັນຈ່ອງລົງ. ແມ່ນ ແມ່ນບໍ່? ມັນຈ່ອງ ມັນຍູດລົງ. ໂອ້ ກໍເລີຍແບບວ່າ ຄັນເບົາໆນີ້ພໍໄດ້ເນາະ. ພໍໄດ້. ໂດຍ ໂດຍ ໂດຍ. ຫຼາຍມັນໄດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາເຂົ້າມາຫາທາງລຸງຄຳໄຊເພິ່ນ ພີ່ນ້ອງເອີຍ ເພິ່ນກໍຢູ່ເຮືອນຢູ່ຊານຢູ່ ພີ່ນ້ອງເອີຍເນາະ. ມື້ນີ້ກໍຊິມາຢ້ຽມມາຢາມ ມາຖາມຂ່າວ ເຮົາກໍບໍ່ໄດ້ຖ່າຍລຸງຄຳໄຊເພິ່ນກໍດົນເຕີບແລ້ວແຫຼະ ພີ່ນ້ອງເອີຍເນາະ. ກໍມາມື້ນີ້ກໍໄດ້ມີໂອກາດເນາະ ໄດ້ພົບພໍ້ກັບລຸງເພິ່ນ ກໍຊິມາພູດຄຸຍເນາະ ຖາມຂ່າວຖາມຄາວ ເປັນຈັ່ງໃດ ຢູ່ກັບທ່ານໝໍເພິ່ນເນາະ. ອ່ະ ບໍ່ເວົ້າຫຼາຍໃຈຫ່າງ ພີ່ນ້ອງ ໄປພົບພໍ້ກັບລຸງຄຳໄຊກັນເລີຍເນາະ ຢູ່ທີ່ບ້ານໄດ້ ພີ່ນ້ອງເອີຍ. ມື້ນີ້ກໍໄດ້ ໂອ້ ທາງລຸງເພິ່ນກໍໄດ້ເຫັນຈັກໆແຈັກໆ ພີ່ນ້ອງເອີຍ. ໂອ້ ທ່ານໝໍກໍບໍ່ຢູ່ຊ້ຳ ພີ່ນ້ອງເອີຍ. ທ່ານໝໍຫາຍ ພີ່ນ້ອງ. ບໍ່ຮູ້ວ່າເພິ່ນໄປໃສ. ມາຫາລຸງຄຳໄຊດີກວ່າ ພີ່ນ້ອງ. ໂອ້ ສະບາຍດີລຸງ. ສະບາຍດີ ສະບາຍດີ. ໂດຍ. ເຮັດຫຍັງຢູ່? ໄດ້ກິນເຂົ້າກິນນ້ຳແລ້ວ? ກິນແລ້ວ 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 ກິນປານີ້. ກິນກັບປາບໍ່? ເອີ. ໂອ້ ປາເຂົາເຈົ້າຊື້ມາໃຫ້ແຕ່ເຫິງພຸ້ນແຫຼະ ໄດ້ຫຼາຍ ໄດ້ໝົດມື້ນີ້ນະ ກິນ. ກິນພໍໄດ້ໝົດເລີຍເນາະ. ໄດ້ໝົດ ໄດ້ລຸງກັນ. ບໍ່ໄດ້ໄປເຮັດວຽກທາງໃດບໍ່ ໝົດທຸກມື້ນີ້? ບໍ່. ບໍ່ໄດ້ໄປບໍ່? ບໍ່ໄດ້ໄປ ຢູ່ນີ້ແຫຼະ. ເປັນແນວໃດ ຄືວ່າອາການວ່າມີໂລກພະຍາດນະເຈົ້ານະ? ເອີ ໂລກໃນຕົວນີ້ຮະ. ເອີ ຄືຂ້ອຍໄດ້ຍິນເຂົາເວົ້ານະ. ເອີ ໂລກຫຍັງ ບອກໄດ້ບໍ່? ໄດ້. ເລົ່າໃຫ້ຟັງແດ່. ເອີ ລຽວມາຄ່ຳກໍໄດ້. ໄສ້ລົງຫຳນີ້ແຫຼະ. ໂອ້ ແລະມັນເຮັດວຽກໜັກບໍ່ໄດ້. ໄສ້ລົງຫຳຕອນນີ້ນະ? ແມ່ນ. ເອົາແລ້ວ ມັນໄຄແນ່ແຫຼະ. ມັນເຈັບບໍ່? ເອີ ມັນເຈັບ. ເຮົາເຮັດວຽກແລ້ວມັນເຈັບ. ເຮັດວຽກແລ້ວເຈັບປວດ. ແມ່ນ. ໂອ້ ເຮົາຢູ່ໄປເຮັດເລັກໆນ້ອຍໆ ໄຄແນ່ ບໍ່ໄດ້ເຈັບ. ແປວ່າເປັນ ເປັນແຕ່ດົນແລ້ວບໍ່? ເລົ່າໃຫ້ຟັງ ແດ່. ບໍ່ ຫາກໍເປັນ ຈັກເດືອນແລ້ວ? ຫາກໍເປັນ ໂອ້ ເຄິ່ງປີນີ້ ຫົກເຈັດ ຮອດປີຍັງ? ຊິຮອດປີແລ້ວ. ໂອ້ ຕອນນັ້ນຮູ້ສຶກບໍ່ວ່າມັນເປັນໄສ້ລົງຫຳ ມັນເປັນແນວໃດ? ເລົ່າໃຫ້ເຮົາຟັງ. ບໍ່ ຕົກຖຽງ. ຕົກຖຽງ. ເອີ ຕົກຖຽງ ຍ່າງກາຍເລີຍນະ ຕົກຖຽງແລ້ວມັນ ຈະມັນເປັນແນວໃດແຫຼະ. ຍ່າງຕົກ ຍ່າງເລີຍ. ເອີ. ຕົກສູງເຕີບບໍ່? ໂອ້ ສູງເລີຍ ຖຽງໜຶ່ງເລີຍ ຕົກ. ອໍ ກໍມັນຊິເປັນນະ. ຕົກແລ້ວກໍໄປຫາໝໍ ຫາໝົດຫາໝໍຢູ່ບໍ່? ໄປແລ້ວກໍຍ່າງສັກຢາແຫຼະ. ກໍມັນຍັງບໍ່ທັນເປັນ. ອໍ ມັນເປັນທີຫຼັງອີກ. ເປັນທີຫຼັງອີກ. ເອີ. ບັດເຮັດແນວໃດເຈົ້າຍັງຮູ້ສຶກວ່າມັນເປັນໄສ້ລົງຫຳ? ມັນຍານເນາະ ຍານລົງບໍ່ ຫຼືວ່າແນວໃດ? ໂອ້ ມັນລົງໃສ່ພົກຫຳເຮົາເລີຍແຫຼະ. ໂອ້ ແລ້ວບີບມັນຈຶ່ງຂຶ້ນ. ຍາມມັນລົງຫັ້ນນະ. ແບບບໍ່ ຊິບໍ່ຕາຍ ບໍ່ຄິດແບບຕອນມັນລົງຊິບໍ່ເຈັບບໍ່ປວດບໍ່? ໂອ້ ເຈັບຫັ້ນແຫຼ້ວເຈົ້າ. ອັນນີ້ຂ້ອຍກໍ ໄປໂຮງບານ ໝົດເງິນນຳຕົວນີ້ແຫຼະ. ແບບວ່າປົວຕົວເອງແບບນີ້. ແມ່ນ. ບໍ່ຈ່ອຍບໍ່ໄດ້ຮູ້ເດ້ ຄັນເຈົ້າບໍ່ເວົ້ານີ້. ແມ່ນແຫຼະ. ຂ້ອຍໄດ້ຍິນບ່າວວຽງເວົ້າຫັ້ນນະ ຂ້ອຍເລີຍມາຖາມ ແມ່ນ ວ່າລຸງຄຳໄຊເປັນ ແມ່ນແຫຼະ ໄສ້ລົງຫຳ ມັນຊຸດໂຊມມານີ້ແຫຼະ. ອໍ ແບບຕອນນີ້ກໍບໍ່ໄດ້ກິນຫືດກິນຢາຫຍັງບໍ່? ບໍ່ມີເລີຍ ບໍ່ມີເງິນຊື້ກິນເລີຍ. ຢາເລີຍ ກໍຢູ່ແບບນີ້ ຢູ່ໄປ. ເພາະວ່າເປັນໄສ້ລົງຫຳ ຖືວ່າເກືອບປີເນາະ. ຊິເປັນມາກໍເລີຍບໍ່ຄ່ອຍແຂງແຮງ ອະລອດອອດແອດໄປແບບນີ້. ແມ່ນແຫຼະ. ອໍ ກໍຢູ່ໄປບາດນີ້ ກໍຢູ່ໄປສົມເຮົາອັນນີ້ເດ້ເນາະ. ພໍໄດ້ຢູ່ນຳທ່ານໝໍນີ້ກໍເປັນແນວໃດ ຄວາມຮູ້ສຶກ? ພໍຢູ່ ເຮັດຢູ່ເຮັດກິນນີ້ໄດ້ຢູ່. ເຮັດບໍ່ໄດ້ໜັກນະ. ຖ້າຊິໄປເຮັດງານໜັກຢ່າງຊັ້ນຢ່າງຊີ້ ມັນກໍຊິເຮັດບໍ່ໄດ້ເນາະ. ແມ່ນ. ແຕ່ວ່າຄັນວ່າແຂງ ຫ້າມແລ້ວບໍ່ໄດ້. ຖ້າແຂງແຮງນີ້ເຮັດໄດ້ເນາະ. ໄດ້. ໜັກສ່ຳໃດກໍເຮັດໄດ້ ສູ້. ແມ່ນ. ເພາະວ່າບໍ່ສູ້ກໍບໍ່ມີໃຜເຮັດໃຫ້ເຮົາກິນ. ແຕ່ເກົ່າກໍເຄີຍເຮັດຢູ່ ໄຖໄຮ່ໄຖນານີ້ໝົດມື້ກໍໄດ້ໄຖ. ແຕ່ເກົ່າ ແຕ່ເກົ່າເນາະ. ໂອ້ຍ ປັດຈຸບັນນີ້ ຫຼືລົດໄຖນີ້ ຂັບໄປທາງໃດກໍໄດ້ ປຸບ ຮອດໜອງກູມ ອີກໄປທົ່ວໝົດ ຂຶ້ນແຕ່ພຸ້ນຮອດນາແຄໂນນຍາງ. ໂອ້ ໄປຮອດບ້ານນາແຄໂນນຍາງພຸ້ນ. ແຕ່ກີ້ເອົາລົດໄຖໄປແຕ່ກີ້. ໄປຫາຫຍັງແຕ່ກີ້ນະ? ແຕ່ຍັງຢູ່ນຳເມຍ ຂຶ້ນເໜືອພຸ້ນກໍໄປຫາໜໍ່ໄມ້. ຄືຊິໄປຫາໄກແທ້ຜູ້ຮອດ. ອ້າວ ນາແຄກໍໄມ້ໄຫຼມັນຫຼາຍທາງພຸ້ນເອົາ. ໂອ້ ແຕ່ເຮົາກໍບໍ່ມີ ແຕ່ກີ້ ໄປໄກປານນັ້ນເລີຍຕິ? ປາດໂທ້ເຈົ້າ ໄປຫັ້ນແຫຼະ. ນ້ຳມັນບໍ່ແມ່ນໝົດເປັນຖັງໂລດຕິ? ກໍບໍ່ໝົດ 2 ລິດ 3 ລິດ ກໍຮອດ. ໂອ້ ຊາຂ້ອຍຂີ່ລົດຈັກ ຂ້ອຍກໍຍັງວ່າໄກເດ້ນະ. ໄກຫັ້ນແຫຼະ ໄປຮອດແທ້ນາແຄນີ້ ຮອດນານອກນານ້ອຍພຸ້ນ ຂ້ອຍໄປເມືອງອາດສະພອນພຸ້ນ. ແຖວກົກດອກກົກແດງໄປທົ່ວໝົດ. ແຖວນັ້ນແຫຼະ. ເມື່ອກ່ອນຂ້ອຍກໍໄປຫາຖ່າຍຄລິບແຖວນັ້ນແຫຼະ. ໄປໄກປານນັ້ນເລີຍຕິ? ໄປຈັກຄົນໄປນະ? ສອງສາມຄົນນີ້ ແຕ່ວ່າເຕີມນ້ຳມັນຊ່ອຍກັນ. ກໍໄປຫາໜໍ່ໄມ້ ໂອ້ ຫຼາຍຄົນແຫຼະ ຫ້າຫົກຄົນໄປແລ້ວ ເຕັມລົດ ເທິງໜໍ່ໄມ້ ເທິງນັກຄົນອີກ. ໄດ້ຈັກຊອບແລ້ວກັບມານະ? ໂອ້ ຜູ້ໜຶ່ງສາມຊອບ ສີ່ຊອບພຸ້ນແຫຼະ. ໜໍ່ໄມ້ໄລ່ຫັ້ນນະ? ໜໍ່ໄມ້ໄລ່ ເຕັມລົດ. ໄປກໍຕ້ອງໃຫ້ມັນຄຸ້ມເນາະ. ແມ່ນ. ຖ້າວ່າມາຫາຂໍເຂົ້າ ຂໍນ້ຳກິນ. ບາງອັນຕະກີ້ມັນບໍ່ມີເດ້. ແຕ່ຍັງຢູ່ກັບເມຍ. ທຸກນຳເມຍຄືມື້ນີ້. ທຸກນຳເມຍ ເມຍຖິ້ມກໍຍ້ອນວ່າ ແມ່ນ ເຈົ້າຂອງເປັນແບບນີ້ແຫຼະເມຍຖິ້ມ ແມ່ນບໍ່? ບໍ່ ມັນຍັງທັນເປັນ. ໂອ້ ຍັງບໍ່ໄດ້ທັນເປັນ. ແຕ່ຕອນເມຍຖິ້ມ ໄປເປັນນຳຫຼັງນີ້. ອໍ ເປັນຫວ່າງ 6-7 ເດືອນຜ່ານມານີ້. ປະເມຍເຂົາໄປຫຼິ້ນຢູ່ດົງ ປູ້ ຕົກຖຽງກໍຕົກຖຽງຢູ່ ລົງຢູ່ສວນຢາງ. ໂອ້ ໄປເຮັດວຽກບໍ່ຕອນນັ້ນ? ໄປເຮັດວຽກຢູ່ສວນ. ແບບວ່າຕອນນັ້ນປະເມຍແລ້ວ. ປະເມຍແລ້ວ ປະເມຍແລ້ວ. ເຈົ້າບໍ່ໄດ້ປະເມຍ ເມຍປະແມ່ນບໍ່? ເມຍປະ. ເພາະວ່າຕອນນັ້ນກ່ອນຊິເປັນນະ ກໍຄືຕົກຖຽງກ່ອນເນາະ. ເຈົ້າ. ໂອ້ ຕົກຖຽງມາແລ້ວກໍເລີຍເປັນແບບອ່ອນໆແອດໆ ໄປຫາ ໂອ້ ໄປນອນໂຮງບານຈັກຄືນ ແມ່ນ ທີ່ຕົກຖຽງມານະ? ຂໍອະນຸຍາດຖາມອີກທີໜຶ່ງ. ກໍນອນຢູ່ເຮືອນນີ້ແຫຼະ. ບໍ່ໄດ້ໄປຫາໝໍເລີຍ? ບໍ່ ແພດໝໍກໍຊັກຢູ່ບ້ານ. ອໍ ຍ່າງຢູ່ບ້ານແລ້ວເຊົາ ເຊົາແລ້ວໂຍມ ມັນເປັນອີກ. ມັນເປັນຫຍັງລະ ເຊົາແລ້ວມັນ ເຮົາເຮັດວຽກໜັກແລ້ວມັນເຈັບບາດນີ້. ໂອ້ ລົງມັນອັນນັ້ນ ມັນສະໂລະເດ້. ມັນສະໂລະລົງ. ແມ່ນແຫຼະ ແລ້ວເຮົາເຮັດວຽກແລ້ວມັນສະໂລະ ແລ້ວບາດນີ້ລົດໄປໂຮງບານ. ໄປໂຮງບານແລ້ວເຂົາບອກ. ເຂົາບອກວ່ານັ້ນ ອັນນັ້ນ ເຈົ້າເປັນອັນນັ້ນ ອັນນັ້ນ. ເຂົາບອກຕົງໆ ແລ້ວວ່າເຈົ້ານີ້ເປັນໄສ້ລົງຫຳແບບນີ້ບໍ່? ແມ່ນແຫຼະ. ເອົາແລ້ວ ແລ້ວທີ່ ຫຳເລື່ອນນະ ໄສ້ເລື່ອນເນາະ ເຂົາເອີ້ນ. ແມ່ນ ໄສ້ເລື່ອນ ໄສ້ຜ່າກັງມັນນັ້ນ. ອໍ ມັນບໍ່ຕັນ. ຜ່າກັງອັນນັ້ນມັນ ຄູ່ມື້ນີ້ກໍຍານລົງ ຍານລົງບໍ່? ບໍ່ ກໍບໍ່ຍານ ຄັນເຮົາບໍ່ໄດ້ເຮັດວຽກໜັກຫັ້ນນະ. ອໍ ຢູ່ໄປເຮັດວຽກເລັກໆນ້ອຍໆ ມັນກໍບໍ່ລົງ. ຖ້າວ່າເຮົາກະທົບກະແທກມັນຫຼາຍ ເຮົາກະທົບກະແທກແລ້ວເຮົາ ຍ່າງໄປໄກກໍມັນຢາກລົງ. ຄັນເຮົາແບກຫາມໜັກແລ້ວບໍ່ໄດ້ ມັນຢາກລົງ. ມັນຢາກລົງ. ຄັນເຮົາບໍ່ເຮັດແລ້ວບໍ່ເປັນຫຍັງ ພໍຢູ່. ຄັນເຮັດເລັກໆນ້ອຍໆນີ້ກໍທຳມະດາ. ແມ່ນ. ອໍ ແບບວ່າເປັນ 5-6 ເດືອນນີ້ ຄັນມັນລົງມາຍາມໃດນີ້ທໍລະມານເນາະ ໃຈຊິຫຼຸດຊິຂາດ. ໂອ້ຍ ເຈົ້າ ບໍ່ເວົ້າເຖິງເລີຍ. ແມ່ນ. ບໍ່ຢາກເວົ້າເລີຍ ນອນຄົດກໍ ນອນຄົດບໍ່ ຫຼືນອນຢຽດ? ຈົນວ່າເອົາຕີນຊຸດນັ້ນ ຕີນເກາະ ຕີນຫົວຢ່ອນລົງ. ເອົາຕີນຂຶ້ນເທິງພຸ້ນ. ເອົາຫົວຢ່ອນລົງ ໃຫ້ມັນລົງມາ. ໃຜຈັບໃຫ້ ຫຼືວ່າມັດເອງ? ໝູ່ແລະຄົນເວົ້າ ເກາະ ເຮັດແບບນັ້ນເລີຍ. ໃສ່ປະຕູຍັງ ເອົາເລີຍ ໄປໂຮງບານ. ເອົາແລ້ວ ເຂົາສັກຢາໄປຍັງ ຈຶ່ງລົງ. ສັກຢາແລ້ວລົງ. ສັກ ແບບວ່າຢາໄປຍັງ ຢາໄປຍັງ ແພດເຂົາສັກໃຫ້. ສອງເຂັມ ສາມເຂັມ ມັນຈຶ່ງຄ່ອຍຍ່ານລົງ. ແຕ່ວ່າຄັນວ່າເຮັດວຽກຂະໜົກຂະໝຸມບໍ່ດີນີ້ ຄືວ່າລົງໂລດ. ນັ້ນແຫຼະ. ຄັນວ່າເຮັດທຳມະດານີ້ກໍພໍຢູ່ໄດ້ເນາະ. ພໍເຮັດໄດ້. ເຮົາບໍ່ໄດ້ຮູ້ໄດ໋ວ່າເຈົ້າເປັນນັ້ນເປັນນີ້ ເຮົາບໍ່ໄດ້ຈັກໄດ໋ ຄິດວ່າເຈົ້າແບບວ່າແຂງແຮງປົກກະຕິ ເຈົ້າອ່ອນໆແອດໆ ຍ້ອນເປັນແບບນີ້. ແມ່ນ. ອໍ ແບບວ່ານອນຄິດບໍ່ ຫຼືວ່ານອນແບບວ່າຄິດຫຼາຍຢູ່ບໍ່? ກໍບໍ່ໄດ້ຄິດ. ຫຼືວ່າເລື່ອງປົກກະຕິບໍ່? ມັນ ເຮົາເຮັດວຽກບໍ່ໄດ້ແລ້ວ ບໍ່ຢາກແນວລະ. ຈະຢູ່ໄປແບບນີ້ແຫຼະເນາະ. ເຮັດວຽກບໍ່ໜັກບໍ່ໜາແຫຼະ ເຮັດໄດ້. ອັນນ້ຳນັ້ນ ໜຶ້ງເຂົ້າຍັງເຮັດຢູ່ເຮັດກິນນີ້ແນ່. ຄັນວ່າໄປເຮັດວຽກແລ້ວບໍ່ໄດ້. ຖ້າໄປເຮັດວຽກແບບວ່າ ໜັກໜາ ໄປແບກ ໄປຫາມ. ແມ່ນ. ຫຼືວ່າເຮົາຢືນເຖິງ. ແມ່ນ. ປະມານນັ້ນແຫຼະ ມັນຊິແບບ ມັນລົງປຸດປັດໂລດບໍ່ ຫຼືວ່າແນວໃດ? ມັນກໍຄ່ອຍລົງເທື່ອເລັກເທື່ອນ້ອຍແຫຼະ. ອໍ ແບບວ່າມັນລົງເທື່ອເລັກເທື່ອນ້ອຍແລ້ວ ມັນກໍບໍ່ໄດ້ຂຶ້ນເລີຍບໍ່ ຫຼືວ່າ? ມັນກໍບໍ່ໄດ້ຂຶ້ນແລ້ວ ຄັນເຮົາບໍ່ເນັ້ນຂຶ້ນ ເຮົາດຽວເນັ້ນຂຶ້ນ ມັນກໍ ອໍ ລົງແບບ ມັນຍານລົງ ແບບນ້ຳ ເປັນນ້ຳ. ແບບນ້ຳ ແບບວ່າ ນ້ຳ ມັນເຈັບບໍ່ ບັດນັ້ນລະ ມັນລົງນີ້ ມັນເຈັບ? ໂອ້ ເຈັບແລ້ວ ເຈົ້າໄປທາງໃດກໍບໍ່ໄດ້. ຈັກຊິຮ້ອງຫາໃຜ ຈັກຊິເຮັດແນວໃດຕິ? ຄັນແມ່ນຢູ່ຄົນດຽວກໍແບບນັ້ນແຫຼະເນາະ. ແມ່ນ. ແບບ ໂອ້ ທໍລະມານຈົນເກືອບໃຈຂາດພຸ້ນແຫຼະເນາະ. ໂອ້ ແບບວ່າມັນທໍລະມານເດ້ ຄວາມມັນເຈັບມັນປວດ. ອໍ ຂອບໃຈ. ນັ້ນແຫຼະ ບໍ່ໄດ້ໄປຊິໄດ້ ເຮັດວຽກບໍ່ໄດ້ ຍ້ອນຕົວນີ້ແຫຼະ. ຄັນວ່າເຮັດວຽກເຮັດງານໄດ້ນີ້ກໍບໍ່ໄດ້ອຸກປານນີ້. ເຈົ້າ. ອໍ ໄມ່ມີເງິນມີຄຳນະ ເພິ່ນເຈາະ ເພິ່ນຫຍິບຕັນຫູມັນ ໂຕມັນລົງ ມັນກໍງ່າຍຢູ່ ເພິ່ນວ່າ. ຄັນມີເງິນລະໝື່ນລະສອງນະ ສົມມຸດ. ເຈົ້ານີ້ເຄີຍ ໝົດຄືໄປ ແບບວ່າລູກເຕົ້ານີ້ບໍ່ໄດ້ເຄີຍພາໄປຫາບໍ່ ແຕ່ກີ້ນະ? ໄປ ມັນບໍ່ມີເງິນ. ໄປ ມັນຂຶ້ນມານັ້ນມາ ຢາກປາດຢາກຫຍັງ ບໍ່ມີເງິນ. ມາເທົ່າດຽວນີ້. ເທົ່ານີ້ນີ້ກໍເລີຍປ່ອຍມັນໄປເລີຍ. ແບບມັນກໍເຊີຍໄປເລີຍເນາະ. ແມ່ນລະ. ເຊີຍໄປເລີຍພີ່ນ້ອງ. ທາງລຸງຄຳໄສນີ້ແຫຼະ ເພິ່ນກໍເປັນໂລກໄສ້ເລື່ອນຫັ້ນແຫຼະ. ພາສາບ້ານໆເຮົາກໍຄືວ່າໄສ້ລົງຫຳ ພີ່ນ້ອງເອີຍ. ແຕ່ວ່າກ່ອນເພິ່ນຊິເປັນ ເພິ່ນກໍຕົກຕຽງມາກ່ອນ ຕົກຕຽງມາສັກພັກໜຶ່ງ. ຕົກຖຽງ. ຕົກຖຽງ. ຕົກຖຽງ ຖຽງຢູ່ສວນ ແມ່ນຖຽງ ຖຽງ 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 ສູງເຕີບເລີຍ. ສັກພັກໜຶ່ງແລ້ວກໍດົນເຕີບເນາະ ຈັ່ງໄດ້ມາເປັນແບບນີ້. ໂອ້ ອໍ ແປວ່າເຈົ້າຕົກນີ້ຕົກທາງໜ້າກວບ ຫຼືວ່າຕົກແນວໃດ? ຕົກເທິງຢືນນະ. ອໍ ລົງເທິງຢືນເລີຍ. ຢືນປຸບປັບເລີຍບໍ່ຕົກນະ ຫຼືວ່າ ບໍ່ຮູ້ເມື່ອທີບນະ ມີຄົນເຫັນ ຄັນແມ່ນຢູ່ຜູ້ດຽວຕາຍຕິ? ຄັນຢູ່ຜູ້ດຽວຕາຍ. ອໍ ມີຜູ້ເຂົາລຸກກ່ອນນັ້ນແລ້ວ ເຂົາລຸກກຣີດຢາງແຄມຖຽງ ແລ້ວໄດ້ຍິນສຽງ ຕົກລົງຕົງຕຽງແລ້ວຕິ? ແບບວ່າລະເມີບໍ່ ຫຼືວ່າຫຍັງຕົກ ຫຼືວ່າແບບ ຈັ່ງໃດ ລະເມີແລ້ວວະ? ອ້າວ ລຸກໄປຖ່າຍເບົາ. ລຸກໄປຖ່າຍເບົາແລ້ວຍ່າງກາຍເລີຍ ບໍ່ໄປເສຍທາງຄັນໄດ ຍ່າງກາຍເລີຍ ລ່ວງເລີຍ. ທາງພື້ນນີ້ບໍ່ໄດ້ມີຫຍັງຕິ? ເອີ ໃຜບໍ່ມີຫຍັງ. ຄັນຕາຍເລີຍຕິ? ຕາຍແຕ່ຕອນນັ້ນແລ້ວ. ແມ່ນ. ໂອ້ ມັນພັງຕາ ຜູ້ລຸກກ່ອນໄປດັງໄຟຄືຕະໜ້ານີ້ ແລ້ວຍ່າງກາຍເລີຍ. ແບບວ່າພາງຕາຢາກນອນແດ່. ເອີ ທ້າວວະຫັດກໍບໍ່ໄດ້ໄປໃກ້ມັນຈັກເທື່ອເລີຍ. ແມ່ນແຫຼະ. ແຕ່ກີ້ກໍໄປກຣີດຢາງຮັບຈ້າງຮັບບາຍເຂົານີ້ແຫຼະເນາະ. ແມ່ນແຫຼະ. ພໍໄດ້ເງິນ ເອີ ມາລ້ຽງຄອບຄົວ. ເຈົ້າ ຕອນສຸດທ້າຍແຫຼະ ເປັນແບບນີ້ກໍເລີຍມາແບບ ເອີ ໄດ້ຢູ່ ໄປຢູ່ຈັກເດືອນແລ້ວ ໄປກຣີດຢາງ? ໂອ້ຍ ຮອດບໍ່ເຄິ່ງເດືອນໄປ. ອໍ ໄປຜູ້ດຽວບໍ່? ເດືອນ ໄປຜູ້ດຽວ. ເຂົາຈ້າງວັນເທົ່າໃດຕອນກຣີດຕອນນັ້ນ? ອ້າວ ໄປວັນລະແສນ ວັນລະໃດກໍຢູ່ໄປນະ. ອໍ ເຮັດໄປ ພໍໄດ້ເງິນເນາະ. ພໍໄດ້ເງິນ ເຮັດຫັ້ນເຮັດນີ້ໃຫ້ເຂົາ ຖາງປ່າຖາງຍົງວ່າໄປ. ແມ່ນແຫຼະ. ເກັບກວາດຫັ້ນເກັບກວາດນີ້. ແມ່ນ. ຄິດໃນໃຈຕອນນັ້ນວ່າ ຄັນວ່າບໍ່ເປັນແນວນີ້ຊິຢູ່ຈັກເດືອນນະ ຄິດວ່າ? ໂອ້ ຢູ່ ເພິ່ນໃຫ້ຢູ່ຕະຫຼອດເລີຍແຫຼະ ກຣີດຢາງ. ເພິ່ນ ແຖວໃດເຈົ້າໄປຢູ່ນະ? ເອີ ແຖວນອກນີ້ນະ. ເຂດບ້ານເຮົານີ້? ເຂດບ້ານເຮົານີ້. ແມ່ນດອກ ລຸ່ມອຶພຸ້ນ ແຖວເຂດນອກນີ້ ສວນເຂົາປູກໃນໄຮ່ໃນນາເຂົາ. ເປັນສວນ. ແມ່ນແລ້ວ ເພິ່ນເປັນແບບນີ້ແລ້ວກໍບໍ່ຈັກແນວຊິເຮັດເຮືອນເນາະ. ເອີ ແລ້ວກໍແບບ ເຮັດແລ້ວ ອ່ອນໆແອດໆ ໄປແບບນີ້ ທາງໃດກໍບໍ່ໄດ້ ບາດນີ້ລະຢູ່ ຊິເຮັດວຽກໜັກວຽກໜາກໍບໍ່ໄດ້ອີກ. ໃຈນີ້ຢາກເຮັດເນາະ. ໂອ້ ເຮັດນັ້ນແຫຼະ ແບບວ່າມັນຢາກເຮັດປຶງປັງ ມັນກໍຢາກເຮັດຄືຄົນເໝືອນປົກກະຕິ. ແມ່ນ. ແຕ່ມັນເຮັດມັນເຈັບມາແລ້ວມັນທໍລະມານຕົວເອງເນາະ. ເຈົ້າ. ອໍ ດຽວຊິບໍ່ມີເງິນສັກອືດສັກຢາອີກ ຄັນວ່າໄປເຮັດແບບນັ້ນເນາະ. ແມ່ນ. ຄັນເຮັດດີໆກໍມັນຂຶ້ນມາແລ້ວ ຈັກຊິແລ່ນຫາຜູ້ໃດ. ແມ່ນ. ເຮົາກໍບໍ່ມີເງິນມີຄຳແດ່ ແລ້ວຢູ່ ຊິໄປແລ່ນຫາແບບຄົນອື່ນກໍຢ້ານບໍ່ຄືເກົ່າແຫຼະ ບາດນີ້ ແມ່ນ ມັນບໍ່ຄືແຕ່ກີ້ເນາະ. ແມ່ນ. ກໍເລີຍບໍ່ຄ່ອຍເຮັດວຽກໜັກປານໃດ ກໍເຮັດຢູ່. ເຈົ້າ. ແຕ່ວ່າກໍຊິເບົາລົງ. ເຈົ້າ. ເຮັດວຽກຊິເບົາລົງ ພີ່ນ້ອງເອີຍ. ທາງລຸງຄຳໄຊເພິ່ນກໍໄດ້ ນີ້ແຫຼະ ເຮົາກໍເພິ່ງຈະຮູ້ໄດ້ວ່າເພິ່ນເປັນໂລກໄສ້ເລື່ອນ ຫຼືວ່າບ້ານເຮົາກໍໄສ້ລົງຫຳມາແຫຼະ ເພາະວ່າເພິ່ນກໍຢູ່ແບບນີ້ ຂ້ອຍ ບໍ່ຈ່ອຍກໍບໍ່ເຄີຍຖາມລຸງຈັກເທື່ອ ກໍບໍ່ຮູ້ເລີຍ. ຍັງບໍ່ຮູ້ເນາະ. ເຫັນຢູ່ ລາງເທື່ອລາວກໍແບບໜ້າໂສກໆເສົ້າໆ ເຮົາກໍບໍ່ກ້າຖາມຫັ້ນນະ ເຮົາກໍຊິໄປຖາມຄົນກໍບໍ່ກ້າແລ້ວ ບໍ່ຮູ້ວ່າເປັນອີຫຍັງເນາະ. ແມ່ນແຫຼະ. ໃຜຊິຮູ້ຈັກວ່າເປັນແບບໃດ. ແບບນີ້ນີ້ເອງພີ່ນ້ອງ. ແມ່ນແຫຼະ. ແຕ່ກໍມັນ ມີແຕ່ບໍ່ອຳບໍ່ຫຍັງແຫຼະ. ລູກຫຼານຖາມກໍບອກວ່ານີ້ແຫຼະ ພະຍາດຕົວເອງເປັນ. ບໍ່ໄດ້ອຳ ບໍ່ໄດ້ຫອມໄວ້ນະ. ອຳໃຫ້ມັນເປັນອີ່ຫຼີເນາະ. ເປັນອີ່ຫຼີ ເຂົາວ່າຢາກດີຢາກເຊົານະ. ຄັນ ກໍແມ່ນ. ເຮົາກໍເວົ້າໄປກ່ອນເນາະ ເຮົາກໍບໍ່ຮູ້ດອກ ເວົ້າໄປຕາມນີ້ແຫຼະ ລູກຫຼານຖາມ. ແມ່ນແຫຼະ. ເທື່ອລູກຫຼານມີຢາຫຍັງມາໃຫ້ກິນ ມັນເຊົາກໍດີ. ແມ່ນ ເຜື່ອມີຫືດມີຢາເນາະ. ເຈົ້າ. ປຶກສາກັນ ລາງເທື່ອ FC ເພິ່ນເຫັນວ່າ ໂອ້ ເປັນໂລກແບບນີ້ ໂລກແບບນີ້ ແບບນີ້ ມີຢາໃຫ້ກິນກໍມີ ມັນ ເຮົາກໍບໍ່ຮູ້ຄືກັນ. ມັນຊີດເລີຍ. ມັນຊີດ ມັນແບບປົກກະຕິ ປົກກະຕິເລີຍ. ຄັນແມ່ນວ່າປົກກະຕິນີ້ກໍຊິໄປເຮັດວຽກເຮັດງານໂລດແຫຼະເນາະ. ໂອ້ ໄດ້ ໄປທາງໃດກໍໄດ້ນະ. ຄືຊິບໍ່ຢູ່ງອດໆແງດໆແບບນີ້ເນາະ. ແມ່ນແຫຼະ. ເພາະກໍພໍມີຍັງແຂງແຮງຢູ່ເນາະ. ເຈົ້າ. ຄັນໝົດເຫື່ອໝົດແຮງນີ້ ຫ້ວຍ ກໍອີກແບບໜຶ່ງໄດ໋. ເອີ ແມ່ນແຫຼະ. ຕອນເຮັດໄດ້ໄປເປັນກໍຕ້ອງເອົາກ່ອນແຫຼະ. ແມ່ນ. ຈັບຕົວໃດຄົວຕົວນັ້ນກໍເອົາໄປກ່ອນແຫຼະເນາະ. ແມ່ນ. ໃຄກວ່າຊິມາ ມັນຢູ່ແບບງອດໆແງດໆແບບນີ້. ແມ່ນ. ກໍຢູ່ ມັນຢູ່ໄດ້ຢູ່ ແຕ່ມັນກໍບໍ່ໄດ້ກິນ ມັນກໍບໍ່ມີ ເຮັດວຽກເຮັດງານໄດ້. ນີ້ຊິເຮັດງານກໍ ມັນເຮັດໜັກເຮັດໜາແບບບໍ່ໄດ້. ເຮົາເຮັດອີ່ຫຼີຫຼໍ ເຮັດທຳມະດານີ້ໄດ້ເນາະ. ໄດ້ ເອີ ໃນວຽກເຮົາເອງຫັ້ນໄດ້. ເຮັດເລັກນ້ອຍ ເມື່ອຍແລ້ວເຮົາເຊົາ ເຮົາຢູ່. ຄັນຊິໄປຮັບຈ້າງຮັບບາຍໝູ່ນີ້ກໍ ຫ້ວຍ ວຽກເພິ່ນ ເພິ່ນກໍຕ້ອງ ແມ່ນ ວັນຄືວັນ ເວລາຄືເວລາເດ້. ແມ່ນແຫຼະ. ເຈົ້າໄດ້ບໍ່ໄດ້ເພິ່ນບໍ່ຈັກແລ້ວ. ແມ່ນ. ເຈົ້າເຮັດບໍ່ໄດ້ ເພິ່ນກໍບໍ່ຈ່າຍເງິນເຈົ້າ ແມ່ນລະວະ. ເຈົ້າ. ເຮົາກໍບໍ່ໄດ້ວ່າ ຫຼືວ່າ ເຈົ້າບໍ່ເຄີຍແບບວ່າຂີ້ຄ້ານບໍ່? ກໍບໍ່ໄດ້ ບໍ່ ບໍ່ເຄີຍຂີ້ຄ້ານເນາະ. ເຄີຍຄ້ານ ແຕ່ວ່າເຮັດວຽກ ເຄີຍເຮັດ. ຍ້ອນມັນຢາກໄດ້ແຫຼະ ກໍຍັງເປັນ ໄປເລີຍ ຕົກສຽງຕົກຫຍັງແລ້ວໂຍ ເປັນໄປ. ເຈົ້າ ເຈົ້າ ຍ້ອນວ່າຢາກໄດ້ຢາກມີເນາະ ມາເຮັດ ສູ້ ສູ້ຊົນ ຕອນສຸດທ້າຍນະ ຄວາມສູ້ຊົນມັນກໍ ແມ່ນ ຄວາມຕັ້ງໃຈທີ່ວ່າຢາກຫາເງິນຫາຄຳກໍຫາຍໄປ. ແມ່ນ. ຫາຍໄປຍ້ອນຫຍັງ? ຍ້ອນວ່າເຮົາມັນເຮັດບໍ່ໄດ້ຄືເກົ່າ. ແມ່ນ. ເນາະ. ບໍ່ ມັນບໍ່ແຂງແຮງຄືເກົ່າ ມັນບໍ່ແຂງແຮງຄືເກົ່າ ພີ່ນ້ອງເອີຍ. ນີ້ແຫຼະ ທາງລຸງຄຳໄຊ ແມ່ນ ເພິ່ນກໍໄດ້ເວົ້າເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ບ່າວຈ່ອຍກໍມາຫຼິ້ນມາຫົວກັບລຸງຄຳໄຊ ກໍມາຖາມເລັກໆນ້ອຍໆນຳເພິ່ນເນາະ ມາພູດມາຄຸຍ. ເຈົ້າ ແມ່ນ. ໄປມາຫາແຫວວຄົນຮູ້ຈັກກັນເນາະ ລຸງເນາະ. ເຈົ້າ ເຈົ້າ. ກໍຢູ່ດີມີແຮງຢູ່ລະວ່າ. ເອີ ກໍຢູ່ດີມີແຮງຢູ່ ແຕ່ກໍຍັງແບບມີໂລກປະຈຳໂຕເນາະ. ແມ່ນ. ລາວກໍໂລກແປກ ໂລກແປກໆ ພີ່ນ້ອງເອີຍເນາະ. ກໍບໍ່ແປກເດ້ເນາະ ມັນກໍເຄີຍມີ ກໍບໍ່ແປກແລ້ວ ເອີ ເຄີຍມີ ມັນມີຫຼາຍຄົນຢູ່. ເຫັນເຂົາໄປປິ່ນປົວຢູ່ ເຈົ້າ ເຈົ້າ ໂຮງບານນີ້. ໂອເຄ ສະຫວັດດີ ແລະ ສະບາຍດີລຸງ. ດີ ໂດຍ.